ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 252 ການບັງຄັບຮ່ວມເພດກັບເມຍ. ບຸກຄົນໃດຫາກໄດ້ຮ່ວມເພດກັບເມຍຕົນ ດ້ວຍການໃຊ້ກຳລັງບັງຄັບຂົ່ມຂູ່ ຊຶ່ງຝືນໃຈຂອງຜູ້ເປັນເມຍ ຫຼື ໃນເວລາທີ່ເມຍຢູ່ໃນສະພາບບໍ່ພ້ອມທີ່ຈະມີເພດສຳພັນ, ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີ ຫຼື ດັດສ້າງໂດຍບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝແຕ່ 500,000 ກີບ ຫາ 3 ລ້ານກີບ. ໃນກໍລະນີການບັງຄັບຮ່ວມເພດທີ່ພາໃຫ້ມີການບາດເຈັບໜັກ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 1 ລ້ານກີບຫາ 5 ລ້ານກີບ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.